ເອົາ ສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງລຽບຮ້ອຍ Channel ເດີ. ຕອນນີ້ເຮົາກໍຢູ່ບ້ານຊຳເກດ ແຂວງກຳແພງ ນະຄອນວຽງຈັນ ຢູ່ງານນະມັດສະການກິນຈຽງຂອງພີ່ນ້ອງຊາວມົ້ງເຮົາ. ລົດກໍມາຫຼາຍໆ ດຽວນີ້ກໍໄດ້ກຳລັງເລັ່ງເຂົ້າມາຢູ່. ມື້ນີ້ມື້ສຸດທ້າຍກໍຊິເປັນວັນທີ 31. ນີ້ລະ ຜູ້ແຊຜູ້ສາວກຳລັງເຂົ້າມາຫຼາຍ. ເອົາ ເຂົ້າໄປເບິ່ງວ່າປະເພນີຂອງພີ່ນ້ອງລາວມົ້ງເຮົາເປັນແນວໃດ ຊິມີຫຍັງແດ່ ມີການສະແດງຫຍັງແດ່. ເອົາ ເຂົ້າໄປຕິດຕາມເດີ. ອັນນີ້ກໍຄືປະຕູທາງເຂົ້າ ກໍຖືວ່າເພິ່ນຕົບແຕ່ງໄດ້ດີ ເຮັດອອກແບບໄດ້. ສາວເລັກສາວນ້ອຍກຳລັງເຂົ້າມາຕອນນີ້. ອັນນີ້ກໍເປັນລາຍການແຕ່ລະມື້ ຄືວ່າວັນທີ 28 ຊິມີໂຍນໝາກຄອນ ແລ້ວກະກິລາຢືນໜ້າເກັກ ກິລາຕີໝາກຄ້າງ ກິລາເປຕັງ ກິລາເຕະບານ ແລ້ວກະບູດສະແດງສິນຄ້າເປັນຜະລິດຕະພັນພື້ນບ້ານ ແລະ ເຄື່ອງບັນດາເຜົ່າ ແຕ່ວ່າມີ 28 29 30. ເຂົ້າມາປຶບກໍຊິມີຂາຍເຄື່ອງ ມີທາງເຂົ້າມາຕົວທີແລກ ມີທາງເຂົ້າທັງສອງທາງ ອັນນີ້ທາງເຂົ້າອີກ. ເອົາເງິນແທກມາ. ແຕ່ລະປີກໍຈັດງານໃຫຍ່ສົມຄວນຢູ່ບ້ານຊຳເກດ ບ້ານຊຳເກດ ນະຄອນຫຼວງວຽງຈັນ. ວ່າຕອນແລງ ເອົາ ສະບາຍດີອີກເທື່ອໜຶ່ງເນາະ. ຕອນນີ້ເຮົາກໍຢູ່ກັບອັນນ່າ ທ່ານອັນນ່າ ສົມໝາຍ ພິລະວັນ ມາຈາກອັນນ່າ Portland Oregon. ກໍເພິ່ນກໍຕັ້ງໃຈມາວ່າຊິມາບຸນນະມັດສະການພີ່ນ້ອງມົ້ງ ບຸນກິນຈຽງ ກໍຖືວ່າປີນີ້ກໍເປັນປີຄັ້ງແລກຂອງເພິ່ນເນາະ. ເພິ່ນວ່າຈັ່ງໃດກໍໄດ້ສຳຜັດກັບຕົວຈິງວ່າຊັ້ນ. ກໍດີໃຈທີ່ເຮົາໄດ້ມາພົບເພິ່ນເນາະ. ເຮົາກໍຢູ່ Portland Oregon ຄືກັນ ກໍຊ້ຳວ່າໂລກມັນນ້ອຍ ຈົ່ງພໍ້ກັນ. ບຸນເຂົາເຈົ້າເນາະ ປະເພນີເຂົາເຈົ້າເປັນແນວໃດ? ເປັນຈັ່ງໃດ? ເອົາ ອັນນີ້ມັນເທື່ອທຳອິດເດ້ນີ້ເດ້. ເທື່ອທຳອິດບໍ່? ເອີ ເທື່ອທຳອິດ ປີທຳອິດທີ່ໄດ້ມາເບິ່ງບຸນກິນຈຽງເຜົ່າມົ້ງຫັ້ນນາ ເພາະວ່າເຮົາກໍບໍ່ເຄີຍມາຈັກເທື່ອ ອັນນີ້ມັນເທື່ອຄັ້ງແລກຂອງເຮົາ. ເອີ ໄປ ຍ່າງເຂົ້າໄປເບິ່ງທາງໃນເບິ່ງວ່າມີຫຍັງແດ່. ມາລໍເບິ່ງ. ມື້ນີ້ກໍແຕ່ງຕົວແບບອັນນ່າ ຄອສຕູມເນາະ. ມື້ນີ້ເປັນຜູ້ແຕ່ງໂຕຂອງພີ່ນ້ອງຊາວມົ້ງ. ມາກໍມື້ດຽວຮອດເນາະ. ແມ່ນແຫຼະ. ໂອ້ ເຈົ້າມາສູ່ປີບໍ່ມານີ້? ບໍ່ໄດ້ມາສູ່ປີ. ເທື່ອທຳອິດ? ເທື່ອທຳອິດອີກ. ໂອ້ ມາແບບເວັນວ່າງ ເວັນວ່າງ. ໂອ້ ອັນປີນີ້ເຂົາເຈົ້າມີອັນນັ້ນຊົນງົວບໍ່? ຊົນງົວຫວາ? ອໍ ເຂົາໄດ້ຍິນວ່າມີ. ແມ່ນຫວາ? ເພິ່ນເວົ້າພາສາອັງກິດກໍໄດ້ເດ້ນັ້ນນະ. ເວົ້າບໍ່ໄດ້. ເວົ້າບໍ່ໄດ້ຫວາ? ພວກຂ້ອຍມາເທື່ອທຳອິດ ຂ້ອຍຢູ່ອາເມລິກາພຸ້ນນະ. ຂ້ອຍຢູ່ອາເມລິກາ ຂ້ອຍມາ ປີທຳອິດຂອງຂ້ອຍທີ່ວ່າມາກິນຈຽງເຜົ່າມົ້ງນີ້ນະ. ຂ້ອຍກໍເລີຍ ຂ້ອຍບໍ່ຮູ້ປະເພນີເປັນແນວໃດ ຂ້ອຍກໍເລີຍບໍ່ຈັກຊິໄປຖາມຜູ້ໃດ. ຂ້ອຍກໍເຫັນເຈົ້າ ຂ້ອຍກໍເລີຍຖາມເຈົ້າ. ເຈົ້າກໍບໍ່ມີປະຕິເສດທີ່ຈະໃຫ້ຖາມຕິ. ບໍ່ຄ່ອຍໄດ້ມາ. ໂອ້ ແຕ່ວ່າມາມັນກໍມີຫຼາຍຢ່າງ ກໍມີ ແລ້ວກໍມີໂຊຮ້ອງເພງຫຍັງແບບນີ້ແຫຼະ. ຫຼັກໆແລ້ວແມ່ນເຂົາຈະເປັນແບບ ເຂົາເອີ້ນໂຊແບບຫຍັງຂອງລັດ. ໂອ້ ຍ້ອນລະຄອນຫັ້ນເນາະ. ແມ່ນ. ໄປດຽວເລີຍ. ຢູ່ບ້ານໃດຊັ້ນນະ? ຮະ? ຊຳເໜືອພຸ້ນນະ. ໂອ້ ມາໄກແທ້. ອ້າຍ ຂີ່ລົດມາຈັກມື້ຈັ່ງມາຮອດ? ສອງມື້. ໂອ້ ຕາຍ. ງາມຫຼາຍເນາະ ໃສ່ຊຸດນີ້ເນາະ ງາມຫຼາຍ ງາມຫຼາຍ. ເຈົ້າ ເຈົ້າກໍມີໝູ່ມານຳວ່າຊັ້ນນະ ມີແຕ່ສອງຄົນນີ້ຫວາ? ມີໝູ່ ມີເອື້ອຍຢູ່ວຽງນີ້. ໂອ້ ເອື້ອຍຢູ່ວຽງນີ້ຫວາ? ແມ່ນ. ເອື້ອຍຢູ່ວຽງນີ້ພັກຢູ່ບ້ານນີ້ຫວາ? ແມ່ນ ຢູ່ນາທົ່ງ. ໂອ້ ຢູ່ນາທົ່ງ. ໂອ້ ຂ້ອຍກໍ ຂ້ອຍມາເທື່ອທຳອິດນີ້ແຫຼະນະ. ຂ້ອຍຢູ່ອາເມລິກາພຸ້ນລະ ເຂົາເຈົ້າມາມີບຸນກິນຈຽງຢູ່ຊຳເກດ ຂ້ອຍກໍເລີຍມາເບິ່ງວ່າມັນເປັນແນວໃດ. ຂ້ອຍກໍບໍ່ເຄີຍເຫັນຈັກເທື່ອເດ້ ເທື່ອທຳອິດຂອງຂ້ອຍເດ້ ມາບຸນນີ້ເດ້. ອັນນີ້ດຽວມາແລ້ວຫວາ? ຮະ? ດຽວມາແລ້ວຫວາ? ແມ່ນຫວາກັບເພິ່ນນີ້ລະ. ຜູ້ສາວມົ້ງມີແຕ່ຜູ້ງາມໆເດີ. ມີແຕ່ຜູ້ງາມໆເນາະ. ໂອ້ ຄັນຢູ່ຊຳເໜືອເຂົາເຈົ້າບໍ່ເຮັດນະ? ເຮັດແລ້ວ. ເຮັດແລ້ວລະຫວາ? ແມ່ນ. ໂອ້ ເຂົາເຈົ້າວ່າມັນມີຢູ່ຊຳເໜືອ ຢູ່ຫຼວງພະບາງແມ່ນບໍ່? ໄດ້ຍິນເຂົາເຈົ້າເວົ້າ ຂ້ອຍກໍບໍ່ຮູ້ກັນ. ຊຽງຂວາງແຮ່ງມີແລ້ວເນາະ ໄຊສົມບູນກໍມີແມ່ນບໍ່? ແມ່ນ. ໂອ້ ມີແຕ່ມີບ້ານໂລກສຸກລະມີເບິດ. ໂອ້ ໄຊຍະບູລີມີບໍ່ຊັ້ນ? ມີ. ຄຳເກີດກໍມີເດ້ເນາະ. ໂອ້ ຫຼາຍ ເຮັດໃດຊິໄປທົ່ວຊັ້ນນະ? ຖ້າເຂົາເຈົ້າເຮັດມື້ດຽວກັນ ເຮັດໃດຊິໄປທົ່ວຊັ້ນ? ເຮັດ 4-5 ມື້. ໂອ້ ຍ້ອນລະຄອນບໍ່? ມ່ວນຫັ້ນແຫຼະ ເນາະ. ໜ້ອຍບໍ່? ຈະໜ້ອຍບໍ່? ອາຍຸຈັກປີແລ້ວຜູ້ນີ້ນະ? ຖາມດູ. ເຈົ້າອາຍຸຈັກປີແລ້ວ? ເຈົ້າຈັກປີແລ້ວ? ອາຍຸຈັກປີລະ? ບໍ່ທັນມີແຟນຕິ? ໂອ້ຍ ຈັກໜ້ອຍແຟນລາວຊິ ອ້າຍເດີ ບໍ່ເອົາເດີເວີຍ 15 ປີ. ບໍ່ແມ່ນຫຍັງດອກ ເຮົາມາຖ່າຍ ມີຜູ້ງາມໆ ສາວນ້ອຍ ທຳຄວາມຮູ້ຈັກກັນຊື່ໆ ເຮົາກໍບໍ່ໄດ້ມີຫຍັງເນາະ ເປັນຄົນຮັກແພງກັນຊື່ໆເດ້ ເຮົາບໍ່ໄດ້ມີຫຍັງ. ເຈົ້າເປັນເຜົ່າມົ້ງແລ້ວ ເຈົ້າຄືບໍ່ໃສ່ຊຸດຄືຈັ່ງເຂົາເຈົ້າຫັ້ນນາ? ເປັນຫຍັງ? ກໍຖາມລາວເດ້ເນາະ ລາວວ່າລາວກໍບໍ່ຮູ້ຄືກັນຫັ້ນແຫຼະ. ບໍ່? ໂອ້ ອັນເຮົາບໍ່ໃສ່ເຄື່ອງມາກໍບໍ່ເປັນຫຍັງແມ່ນບໍ່? ແປວ່າເອົາໄວ້ມື້ໜ້າ. ມີແຟນແລ້ວຫວາລະ? ຜູ້ໃດມີແຟນແລ້ວຫວາ? ໂອ້ຍ ຊິອັນນ່າ ຕິດຕໍ່ຜູ້ບ່າວໃຫ້ເອົາຢູ່ຫວາ? ເອົາ ຂອບໃຈເດີ. ໃຫ້ເຈົ້າ ເອົາເລີຍ ເອົາເລີຍ. ໂອ້ ເອົາ ເຈົ້າຄືບໍ່ໄດ້ເຫັນໂຍນບັກຄອນຊັ້ນນະ? ເຈົ້າເຂົ້າໂຮງຮຽນຢູ່ຫວາ? ຊື່ຫຍັງ ຊື່ຫຍັງ ນ້ອງສາວຊື່ຫຍັງ? ຫວາ? ຈັກປີລະ? 16 ປີ. ຢູ່ ມ.ໃດ? ມ.6 ໂອ້ ໃກ້ຊິ ບໍ່ຈົບປີນີ້ວ່າຊັ້ນ. ປີໜ້າ. ເອົາ ມີ ມ.7 ຫວາ? ບາງຄົນເຂົາເຈົ້າຄືວ່າມີແຕ່ ມ.6. ໂອ້ໂຫ ເຈົ້າເດຊັ້ນນະ? ອັນນີ້ຈັກປີລະ? ເອົາ ມ.6 ຄືກັນ. ມາໃກ້ໆກັນພີ້ນະ ມາໃກ້ໆກັນພີ້ນະ. ໂອ້ ຂອບໃຈເດີ ໃກ້ໆກັນ. ມີ ໂອ້ຍ ບໍ່ມີຜູ້ບ່າວມາໂຍນບັກຄອນນຳວ່າຊັ້ນ. ໂອ້ຍ ມາສ້າງວ່າແທ້. ໃນໃຈວ່າເພິ່ນເກີດມາຈັ່ງໃດຄືງາມແທ້ນະ ເພິ່ນວ່າ. ເກີດມາທຳມະຊາດຫວາ? ໂອ້ຍ ກໍງາມແຫຼະເນາະ. ທຳມະຊາດ. ຈັກໜ້ອຍກໍມີຜູ້ບ່າວ ທຳມະຊາດສ້າງມາ. ຊຸດພວກເຈົ້ານະ ເຈົ້າຄືໃສ່ນີ້ ລາວຄືໃສ່ຈັ່ງຊັ້ນຊັ້ນນະ ບໍ່ຄືກັນຫວາ? ເພາະໝວກນີ້ນະ ໂອ້ ບໍ່ ຂ້ອຍລະຄິດວ່າມັນຄົນລະເຜົ່າຊັ້ນດອກ ບໍ່ແມ່ນເນາະ. ເຂົາເປັນຈັ່ງນີ້ນະ. ໂອ້ ສະບາຍດີ. ອັນນີ້ເຈົ້າຢາກເບິ່ງຮູບເຈົ້າ ຖາມລາວເດີ ລາວເຮັດຢູທູບ. ບໍ່ມີແຟນນີ້ເດ. ແລ້ວມັນເຫັນເຈົ້າສອງຄົນເດ້ ຈັກໜ້ອຍລາວຊິບອກ ຢູທູບຊື່ລາວລຽບຮ້ອຍເດ້. ບັດລະເອົາຢູທູບໃຫ້ເຂົາເຈົ້າເດີ. ໄດ້ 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 ເຂົາເຈົ້າຢາກເບິ່ງຮູບເຂົາເຈົ້າເດ້. ເຂົາຢູ່ນີ້ ເອົາໂຍນຢູ່ນີ້ກໍໄດ້ຫວາ? ໂຍນໃສ່ກໍໄດ້ຕົວະເນາະ ໂຍນໄໝ. ເອົາເລີຍ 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 ເອົາເລີຍ. ເຈົ້າໄປໂຍນກັບຜູ້ສາວຕິ ຈະມາພີ້ຕົວະບໍ່? ເບິ່ງ ຂ້ອຍໄປເອົາມາອີກກ່ອນ. ອ້າວ ເຈົ້າກໍໂຍນ. ໃຫ້ລາວໂຍນມາກໍໄດ້ ກໍໂຍນ. ເອົາ ເຮັດແລ້ວບາດນີ້. ໂອ້ຍ ແລ້ວ ອ້າຍບ່າວອາເມລິກາເຮັດແລ້ວ. ເອົາ ບ່າວອາເມລິກາ ສາວມົ້ງ ສາວມົ້ງລາວເຮົາ ມີແຕ່ຄົນງາມເດີ. ໂອ້ ເກັ່ງ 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 ເກັ່ງຫຼາຍ ເກັ່ງຫຼາຍ. ໂອ້ ຕົກອີກລະ. ເຮັດຕົກດີແທ້ເຈົ້າ ເຫື່ອແຕກແລ້ວເດ້ເຈົ້າ ເອັກເຊີໄຊ. ຮ້ອນເດ້ ອີແລັບຢູ່ໃນນີ້ ເອັກເຊີໄຊເນາະ. ທ່ານລຽບ ເພິ່ນກຳລັງອັນໂຍນບັກຄອນກັບຜູ້ສາວຊົນເຜົ່າມົ້ງ. ໂອ້ຍ ອ້າວ ແນ່ ເຫັນບໍ່ ເຈົ້າເວົ້າແຕ່ຂ້ອຍ. ອັນນີ້ແມ່ນບຸນກິນຈຽງ ເປັນປະເພນີຂອງຊົນເຜົ່າມົ້ງ ເພິ່ນມີການໂຍນໝາກຄອນ ແຕ່ວ່າທ່ານລຽບເພິ່ນກໍຢາກທົດລອງໂຍນໝາກຄອນຄືກັນ. ເພິ່ນວ່າເພິ່ນຈັບມືດຽວໄດ້ ແຕ່ວ່າຂ້ອຍເຫັນເພິ່ນ ຫຼຸດມືຢູ່ເລື້ອຍໆ. ບໍ່ໄດ້ງ່າຍປານໃດເດ້. ໂອ້ ຜູ້ເບິ່ງກໍຈັບໄດ້ເນາະ. ໂອ້ຍ ໃກ້ຊິໄດ້ແລ້ວ. ໂອ້ຍ ມັນສອງເທື່ອ. ເປັນຈັ່ງໃດເຈົ້າຄືວ່າຢືນເສີຍ? ໂອ້ຍ ໂອ້ຍ ຂີ້ຮ້າຍແທ້ເຈົ້ານີ້. ມື້ແລງຄົນຊິມາຫຼາຍຢູ່ຫວາ? ໂອ້ ຫຼາຍແລ້ວບໍ່? ເຖິງຈັກໂມງ 10 ໂມງພຸ້ນຫວາ? ໂອ້ ຮອດ 10 ໂມງເດ. ແມ່ນຫວາ? ມື້ຄືນນີ້ເມຍຂ້ອຍເມືອ. ທ່ານີ້ຕອນສວຍຄົນກໍຍັງຫຼາຍເດນີ້ເນາະ. ໂອ້ ຄົນກຳລັງເຂົ້າມາຫຼາຍເນາະ ບັດນີ້ເນາະ. ບໍ່ອຶດຂອງກິນແມ່ນບໍ່? ບໍ່ອຶດ ເຂົ້າຫຼາມ. ເລື່ອງເປັນເລື່ອງປົກກະຕິກໍມີຮ້ານຄ້າ ຮ້ານຫຍັງ ເສື້ອຜ້າ ກໍຄ້າຍໆ ບຸນທາດຫຼວງເນາະ. ໃຊ່ ງາມບໍ່? ງາມ ແຕ່ງງາມ ແຕ່ງໂຕງາມດີ. ອັນນີ້ກໍອີກແຈໜຶ່ງກຳລັງມາ. ເອົ້າ ນີ້ ເຈົ້າຢູ່ວຽງນີ້ບໍ່? ຢູ່ບ້ານໃດ? ຢູ່ບ້ານເກົ້າຍອດ. ບ້ານເກົ້າຍອດ. ໂອ້ ຄົນວຽງຈັນຢູ່ບ້ານເກົ້າຍອດ ແປບ້ານເຈົ້າ. ອໍ ທົ່ງສີ ຢູ່ສີເມືອງ ໃກ້ກັນເດ້ເນາະ. ອັນນີ້ກໍແມ່ນຫວາ? ອັນໃດ ຂອບໃຈຫຼາຍເດີ. ເອົາເລີຍ. ນີ້ໆ ອັນເຈົ້າຢູ່ບ້ານນີ້ມາລະ? ບໍ່ ຢູ່ບ້ານເພິ່ນຄຳ. ບ້ານເພິ່ນຄຳ. ບ້ານພູໄຊ. ໂອ້ ກໍບໍ່ໄກຊັ້ນນະເນາະ ຄົນວຽງຈັນ. ແມ່ນ. ຂ້ອຍກໍມາເທື່ອທຳອິດເດ້ນີ້. ກໍມາຫວາ? ມາແຕ່ໃສ? ເພິ່ນມາແຕ່ໃສເກາະ? ຂ້ອຍມາແຕ່ພຸ້ນນະ ໄກໆພຸ້ນນະ. ອໍ ໃສ? ອາເມລິກາພຸ້ນນະ. ເພາະມັນບຸນເທື່ອທຳອິດຂອງຂ້ອຍໃນທີ່ມານີ້ນະ. ຂອບໃຈຫຼາຍເດີທີ່ໃຫ້ຖ່າຍນຳເດີ. ຜູ້ງາມເນາະ. ຜູ້ງາມເດ້. ລາວໃຫ້ຖ່າຍນຳເດ້. ຂອບໃຈຫຼາຍນຳລາວແຫຼະ. ແລ້ວ ເທື່ອທຳອິດຂ້ອຍໄດ້ມານີ້ເດ້. ແມ່ນແລ້ວບໍ່? ເຈົ້າຍັງເຂົ້າໂຮງຮຽນຢູ່ບໍ່ ຫຼືອອກແລ້ວ? ຍັງເຂົ້າ. ຍັງເຂົ້າຢູ່. ຢູ່ ມ.6 ບໍ່ ຄື ມ.7? ໂອ້ ປີສຸດທ້າຍເນາະ. ໂອເຄ ຂອບໃຈເດີ ຂອບໃຈຫຼາຍເດີ. ແມ່ ຂໍຖ່າຍນຳແດ່ເດີ. ໂອເຄ ຂອບໃຈຫຼາຍເດີ. ເຈົ້າຢູ່ວຽງນີ້ບໍ່ ຫຼືວ່າ ໂອ້ ຢູ່ບ້ານໃດ? ໂອ້ ຢູ່ດົງດົກ. ໂອ້ຍ ກໍຢູ່ນີ້ຕົວະຊັ້ນນະ ດົງດົກໃກ້ໆນີ້ຕົວະ. ເຈົ້າຍັງເຂົ້າໂຮງຮຽນຢູ່ຫວາ? ໂອ້ ຈົບແລ້ວຫວາ? ຊິໄປຮຽນຕໍ່ ມຊ ບໍ່? ຈົບແລ້ວ. ໂອ້ ຈົບອີກແລ້ວ. ໂອ້ ເກັ່ງໆໆ ເຈົ້າຮຽນໜັງສືເກັ່ງຫຼາຍ. ໂອເຄ ຂອບໃຈຫຼາຍເດີ. ໂອ້ ເປັນນາງແບບອັນນີ້ ງາມແທ້. ສະແດງວ່າຄົນມົ້ງເຮົານີ້ມີຜູ້ໃຈດີເດ້ເນາະ ເຂົາເຈົ້າມີນ້ຳໃຈເນາະ ທີ່ວ່າເຮົາ ແບບວ່າມາລະຍາດເຂົາເຈົ້າຫຼາຍສົມຄວນເນາະ ໄປເຮົາໄປລົມໃຫ້ເຂົາເຈົ້າກໍຖືວ່າ ໂອເຄ ຄ້າຍໆແບບ friendly ຕ້ອນຮັບ. ພວກທີ່ວ່າມານີ້ສ່ວນຫຼາຍເຂົາເຈົ້າບໍ່ມີແຟນຕົວະເນາະ ແມ່ນບໍ່? ຜູ້ມີເຂົາເຈົ້າກໍໄປກັບແຟນ ຜູ້ບໍ່ມີເຂົາເຈົ້າໄປຜູ້ດຽວ. ຄັນຜູ້ໃດຢາກຊອກແຟນນີ້ມານີ້ຕົວະ ເຊັ່ນມື້ນີ້ ມື້ນີ້ເປັນມື້ງາມທີ່ວ່າຊອກແຟນ. ເຈົ້າຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ. ເຈົ້າຢູ່ບ້ານໃດ? ຢູ່ບ້ານນາສ້ຽວ. ໂອ້ ນາສ້ຽວ ນາສ້ຽວທາງປ່ຽວພຸ້ນຫວາ? ບໍ່ແມ່ນເດ້. ແມ່ນໆໆ. ໂອ້ ຂອບໃຈຫຼາຍເດີທີ່ໃຫ້ຖ່າຍນຳເດີ. ກໍຄືວ່າງານນີ້ກໍຄືວ່າຄຶກຄື້ນເນາະ ມື້ນີ້ກໍໄດ້ ກໍຄືວ່າພວກນ້ອງແຊຫຼານສາວ ພວກພີ່ນ້ອງມົ້ງ ກໍມາມື້ນີ້ກໍເຫັນເຂົາເຈົ້າ ຫຼືວ່າມາມີໂອກາດໄດ້ມາໂຍນໝາກຄອນ. ແລ້ວບັດນີ້ກິລາງົວຊົນງົວຫັ້ນມື້ນີ້ບໍ່ມີ. ເປົ່າແຄນກໍບໍ່ມີ ເຕະບານກໍບໍ່ມີ ເພາະວ່າມັນຊິມີມື້ອື່ນຫຼືມື້ຮືພຸ້ນ ເພາະວ່າມື້ນີ້ກໍມາກັບທ່ານໝາຍ ພິລາວັນ ວ່າບັດນີ້ກໍມີໂອກາດໄດ້ພົບປະສັງສັນກັບພວກນ້ອງແຊຫຼານສາວມົ້ງເນາະ. ແລະກໍຖືວ່າເປັນປະສົບການຄັ້ງແລກຂອງເຮົາ. ກໍເຮົາມານີ້ກໍເພື່ອວ່າຢາກຮ່ຳຮຽນສຶກສາເລື່ອງ ວັດທະນະທຳ ຂອງພີ່ນ້ອງມົ້ງເຮົາ. ກໍຖືວ່າສຸດຍອດເນາະ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ.